ໄປແບບນີ້ນະ ຊິບໍ່ຢາກເຫັນຢູ່ໃນ ແຕ່ອັນນີ້ມັນໄໝ້ອອກມາຈົນຮອດນອກ ແລະ ທາງເຮົາຈູດໄປໃໝ່ຫຼາຍໆ ທາງພຸ້ນມັນກະບໍ່ທັນໄປດອກ ຄວັນມີຊື່ໆ. ຊ່ອຍກັນເຮັດຫັ້ນແຫຼະພີ່ນ້ອງ ແມ່ນເນາະ. ແມ່ນ ມາພີ້ກະເວລາມາຢູ່ນຳກັນ ຫຼັງຈາກທີ່ອອກມາເຮັດ ແມ່ນ ຈາກມາແຕ່ເຮັດວຽກກະມາຫານຳກັນຄືແນວນີ້ແຫຼະ. ໂດຍ ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີ. ສະບາຍດີຕອນແລງໆ ພີ່ນ້ອງ ກະຢູ່ທາງເຮືອນພີ້ແຫຼະ ມື້ນີ້ບໍ່ທັນໄປທາງໃດ ຫາຢູ່ຫາກິນກະໄດ້. ແມ່ນ ຍາມຄ່ຳແລ້ວເນາະ. ແມ່ນ ມາເປີດຄລິບຢູ່ເຮືອນ ຊິເຮັດຫຍັງນີ້? ຊິຫົດຖ່ານ ແລ້ວກະເພີ່ມຂີ້ເຫຼື້ອໜ້ອຍໜຶ່ງ. ອໍ ເພາະວ່າອັນມື້ເຊົ້ານີ້ກະທາງອ້າຍເພິ່ນມາຫົດມາອັນນັ້ນແຫຼະພີ່ນ້ອງ ເພິ່ນເຜົາໄວ້ ເພາະວ່າຊຸມເຮົາກະນອນຢູ່ເຮືອນເນາະ. ແມ່ນ ເພາະວ່າເພິ່ນພັດຄາວຽກທາງນັ້ນພີ່ນ້ອງ ຄາເຝົ້າເຄື່ອງຂອງຫັ້ນແຫຼະ ກະມີເນາະ ເຄື່ອງປູກຂອງຝັງພີ່ນ້ອງເອີຍ. ເພິ່ນມາເຜົາໄວ້ ແລ້ວກະໃຫ້ທາງນ້ອງເປັນຄົນເບິ່ງ ຍາມເວັນ ກາງຄືນນະ. ແມ່ນ ຍາມເວັນເພິ່ນກະມາອັນຫົດນ້ຳໄວ້ ແລ້ວກະມາເພີ່ມຂີ້ເຫຼື້ອຍເບິ່ງນຳກັນເນາະ. ເພາະວ່າຈູດແລ້ວພີ່ນ້ອງ ກະເທີນໄດ້ໄມ້ແລ້ວເນາະ ກະໄວ້ດັງໃນຄອບຄົວ ແລ້ວກະໄວ້ຂາຍນຳ ກະພໍໄດ້ເງິນ ເງິນນ້ຳມູກນ້ຳມັນພີ່ນ້ອງ ຊ່ວງນີ້ແຮງແພງ. ແພງນ້ຳມັນກະ ອັນລິດໜຶ່ງນະພີ່ນ້ອງ ບໍ່ແມ່ນລິດເນາະ 40 ພັນນະ 45 ພັນ ນັ້ນບໍ່ເຕັມຮອດກວດເປັບຊີ. ເປັບຊີນ້ອຍບໍ່ໄດ້ ແມ່ນ ເປັບຊີໃຫຍ່. ບໍ່ຮູ້ວ່າຕຸກໃດ ບໍ່ ຄືຊິຕຸກໃຫຍ່ນີ້ແຫຼະ. ເອີ ບໍ່ເຕັມ ເພາະວ່າແຕ່ເກົ່ານັ້ນ 30 ນັ້ນໄດ້ເຄິ່ງ 30 ປາຍ. ອັນນີ້ຫາຄືຊິລິດລະ 40 ປາຍບໍ່ ຫຼືວ່າແນວໃດ ບໍ່ຮອດເດ້ເນາະ ຄືແພງ. ເປັນບາງປ້ຳ ຍັງບໍ່ທັນໄປໃສ່ພີ່ນ້ອງເລີຍບໍ່ຮູ້ ເພາະວ່າເຮົາຍັງມີພໍໄດ້ໃຊ້ ກະເລີຍວ່າບໍ່ໄດ້ໄປໃສ່ເນາະ ກະເລີຍວ່າຊື້ແນວອື່ນກ່ອນ ໄດ້ເງິນມາກະ ມັນກະຂຶ້ນຕະຫຼອດຊ່ວງນີ້. ແມ່ນ ກະຫຼາຍໆຢ່າງພີ່ນ້ອງ ອັນບ້ານເຮົາເນາະ. ແມ່ນ ກະບໍ່ວ່າແຕ່ແພງ ມັນກະສົມຄວນຫັ້ນແຫຼະ ຄັນມັນບໍ່ມີນະພີ່ນ້ອງ ເພື່ອຊິຫາເຂົ້າມາເພິ່ນກະໄດ້. ໂດຍ ຄວັນຖ່ານພີ່ນ້ອງ ໄດ້ເຫັນບໍ່ນີ້ ມັນພັດມາທາງນີ້. ພາກັນໄປຫົດຖ່ານ ໄປຫົດຖ່ານບັດນີ້ ບັນຍາກາດ ຍາມແລງນະພີ່ນ້ອງເອີຍ. ຊິຕັກນ້ຳ ໄປຫົດບໍ່ຫຼາຍດອກພີ່ນ້ອງ ຫົດໜ້ອຍໜຶ່ງ ເພາະວ່າມັນບໍ່ມີຂີ້ດິນດຳເບິດເດ້. ນ້ຳກະ ນີ້ພີ່ນ້ອງ ນ້ຳຢູ່ເຮືອນ ມັນຫຍັງອັນນະ? ອັນນີ້ຊິເປັນອັນປາ ປາແຫ້ງ ປາແຫ້ງ ແຕ່ວ່າເຮົາຕາກໃສ່ນີ້. ມີແນວຕາກເນາະ. ເອົາມາກ່ອນ ແຕ່ຍັງບໍ່ທັນໄດ້ຈ່າຍເງິນເພິ່ນເດ້ນີ້. ປາຫຍັງອັນນີ້? ລືມກັນ. ອັນນີ້ຊິເປັນປາທູ. ຖ້າເຮົາຕາກໃສ່ນີ້ນະພີ່ນ້ອງ ມັນກະຊິສະອາດ ແບບຂີ້ຝຸ່ນອີ່ຫຍັງກະເຂົ້າບໍ່ໄດ້ ເພາະວ່າມັນນ້ອຍໆ ໃນຮູມັນນະ. ແມງໄມ້ແມງຫຍັງກະບໍ່ຕອມ. ແມ່ນ ຖ້າວ່າເຮົາຕາກໃສ່ກະຖາດອີ່ຫຍັງນີ້ນະ ທັງແມງວັນ ແລ້ວກະອີ່ຫຍັງມາຈັບ ພີ່ນ້ອງ ກະຊິບໍ່ສະອາດເນາະ. ສາມຊັ້ນກໍໄດ້ເນາະ. ແມ່ນ ອັນນີ້ມີທັງລຸ່ມ ໜຶ່ງ ສອງ ສາມ ສາມຊັ້ນ. ແມ່ນ ວ່າເຮົາເຮັດໃສ່ໄດ້ຫຼາຍຊັ້ນ ແຕ່ວ່າເຮົາແຍກກໍໄດ້ ຊັ້ນໜຶ່ງປາໝູອີ່ຫຍັງກໍໄດ້. ພໍໄດ້ກິນພີ່ນ້ອງ ຕາກໄວ້ ເຮົາຊື້ມາ. ຄັກເນາະ ອັນຕາກ. ມັນກໍຊິມີສິບນີ້ເດ້ ເບື້ອງນີ້ຊິມີສິບ ນີ້ເພິ່ນເອີ້ນວ່າ ຕາກ ຊິຕາກແບບນີ້ ມັນ ແມ່ນ ບໍ່ໄດ້ເບິ່ງ. ເຮົາວ່າອັນ ຕໍ່ມັນຫຍັງກໍເອົາບໍ່ໄດ້. ເມືອບ້ານເມືອຍາຢາກຊື້ເມືອ ເພາະວ່າໄປຫາປາແລ້ວພໍໄດ້ຫັ້ນນະ ແລ້ວເຮົາຢາກເຮັດແຫ້ງແລ້ວມັນກໍຊິສະອາດ ເພາະວ່າເຮືອນໄອ້ເກັ່ງເພິ່ນນະໃກ້ທາງພີ່ນ້ອງ ໃກ້ທາງແລະຂີ້ຝຸ່ນເນາະ ເວລາລົດຂີ່ຫັ້ນນະ ວ່າຊິຊື້ເມືອແລ້ວກໍໄວ້ໃຫ້ແມ່ເພິ່ນໃສ່ເລີຍ. ຍາມແລງ ມື້ໃດກະ ຕອນໃດກະຍັງບໍ່ພ້ອມພີ່ນ້ອງ ຍັງບໍ່ທັນມີເວລາເມືອ. ແມ່ນ ຈັກຍາມໃດຈັ່ງຊິພາກັນເມືອກໍໄດ້. ທາງພີ້ກໍ ໂອ້ ພີ່ນ້ອງ ຫຼາຍແນວເຮັດເນາະ ກໍເລີຍວ່າ ຖ້າວ່າງພຸ້ນແຫຼະ ບໍ່ໄດ້ເມືອດົນ. ເອົາໂຕໃດນັ້ນນະ? ນີ້ເຮົາຕັກ ເອົາເລີຍ ແມ່ເຖົ້າວ່າເອົາໂຕນີ້ ເອົາຖັງນີ້ ເພິ່ນສັ່ງມາໃໝ່ເຊົ້ານີ້. ຖັງເທົ່າໃດດຽວນີ້? 70 ປາ 70 ພັນພີ່ນ້ອງ ແຕ່ເກົ່ານັ້ນ 100 ໜຶ່ງ. ຍາກແຕ່ນຳນ້ຳນະພີ່ນ້ອງ ເຕົາຖ່ານ ຫຼືວ່າໃຊ້ຊີວິດກະ ເພາະວ່າມັນຕ້ອງໄດ້ຊື້ ຢູ່ກັບນ້ຳແຫຼະພີ່ນ້ອງ ຄົນເຮົາກະ ແມ່ນ ໄຟ ປ້າ ໄປນອນໃນຫັ້ນຈະພໍແລ້ວ ມັກອັນຄັນໂຕ ຄືໜັກມັກນອນແນວນີ້ແທ້. ປາດ ຕະຄັນກຸ້ມ ໄຟອັນນີ້ເຫັນບໍ່ ຂີ້ກົບນີ້ມັນຊິເຮັດໃຫ້ເກີດໄຟໄວ ມັນຊິເປັນໄຟສ່ວນຫຼາຍນີ້. ແມ່ນ ເຮົາຕ້ອງຫົດດຸໆ. ໂອ້ ມັນກະຊິເປັນແບບວ່າ ມັນໄໝ້ໄວ ມັນເປັນຂີ້ເລື່ອຍ ເຮົາແທບຊິອັດໄວ້ຊື່ ມັນກະໄໝ້ ແບບເອົາໄມ້ແທງໄວ້ນ້ອຍໆກໍໄດ້. ຄັນບໍ່ຫົດນ້ຳພັດບໍ່ໄດ້ ກາງຄືນກໍໄດ້ລຸກຍາມ. ມາຂ້າງນີ້ກ່ອນ ຄວັນ ມັນໃກ້ເຮືອນກັນ ໃກ້ຢູ່. ແມ່ນ ໃກ້ແຕ່ໃກ້ເຮືອນ ແຕ່ວ່າຢ່າງດຽວກໍຄືນ້ຳນີ້ແຫຼະ ຄົນ ຖ້າມີນ້ຳນີ້ ໂຕ ຄັກເລີຍ ເຜົາຖ່ານ. ກໍເວົ້າໄປ ຫຼາຍໆຢູ່ພີ່ນ້ອງ ໃນຄລິບກໍເພິ່ນແນະນຳເຮົາ ເພິ່ນກໍອີ່ຕົນເຮົາຫັ້ນແຫຼະ ທີ່ວ່າຊື້ນ້ຳໃຊ້ຫັ້ນນະ ເພິ່ນແນະນຳໃຫ້ໄປເອົາຢູ່ເຮືອນອ້າຍ ກໍອີ່ຕົນລົດເນາະ. ຈັກຊິເອົາຫຍັງໄປເອົາ ເພາະວ່ານ້ຳໜັກນ້ຳນະພີ່ນ້ອງ ປ້າ ພໍແຮງ ເຕັມຖັງນັ້ນ ແມ່ນ ລຸ້ນ 1000 ລິດພຸ້ນນະ. ແມ່ນ 1000 ລິດ ເຮົາພັດບໍ່ມີແບບລົດ ແບບວ່າແກ່ນ້ຳອີ່ຫຍັງຫັ້ນນະ ມັນເລີຍລຳບາກໜ້ອຍໜຶ່ງ. ແມ່ນ ແຕ່ກໍຊື້ເອົາ ກໍຄືຊ່ວງນີ້ມັນຂຶ້ນແດ່ຫັ້ນແຫຼະພີ່ນ້ອງ ແຕ່ເກົ່າກໍຍັງ ເພາະວ່າທັງນ້ຳມັນ ແລ້ວກໍນ້ຳນີ້ ມັນເປັນຊ່ວງເນາະ ທັງຫົວກໍພໍ ໃສ່ນ້ຳ ເວລາເຮົາຂົນນ້ຳ ຖ້າເຮົາໃສ່ບໍ່ເຕັມແລ້ວ ເຮົາແກ່ແລ້ວ ທາງມັນຄລຸກຄຸກຄິກເລີຍ ມັນຊິເຮັດໃຫ້ນ້ຳສັ່ນ ມັນກະຊິຂົນຍາກກວ່າຂົນໄມ້ ເພາະວ່າຄານໄມ້ຫຼຸດ ຄານຫຍັງມັນກະບໍ່ແຂງແຮງປານນັ້ນ. ຂົນໄມ້ນີ້ຍັງວ່າມັນນ້ຳໜັກ ມັນກະແບບວ່າມັນຢູ່ຊື່ໆນະ ມັນບໍ່ສັ່ນຄືນ້ຳ ບໍ່ໂຍກວ່າແລ້ວກະໄດ້. ຢ້ານຄານຫຼຸດ ຢ້ານຫຍັງມັນຫັກມັນເພ ກະເລີຍບໍ່ໄດ້ໄປເອົາ ເພື່ອຂັບມາກະໄກເຕີບ. ໂອ້ ທາງຫຼັງມັນຍັງລຸ ກາງຄືນກະຮູ້ເມື່ອຢູ່ພີ່ນ້ອງ ເກັ່ງຮູ້ເມື່ອງ່າຍ ພາກັນເຂົ້າ ທາງພີ້ກະຄວັນ ແຕ່ວ່າປ່ອຍບໍ່ແຮງພີ່ນ້ອງ ປ່ອຍແຮງຫຼາຍແລ້ວໄຟກາຍເນາະ. ເຮົາບໍ່ໄດ້ເຈາະຮູກໍໄດ້ ເພາະວ່າມັນເປັນແບບຂີ້ແກບໃໝ່ ມັນກໍຄັນກຸ້ມໆ ກໍຢູ່ ຖ້າຂີ້ເລື່ອຍຫຼາຍມັນກໍຊິແບບນີ້ແຫຼະ ຖ້າຂີ້ເລື່ອຍໜ້ອຍ ມັນກໍຊິຫິວແຮງກວ່ານີ້ ຍັງເຫຼືອ ແຕ່ເຫຼືອບໍ່ຫຼາຍປານໃດພີ່ນ້ອງ ພໍແຕ່ໄດ້ໃຊ້ ເອົາໄວ້ຂຶ້ນເທື່ອລະໜ້ອຍ ເວລາມັນລຸເຮົາກໍຊ້ອນຂຶ້ນ. ແມ່ນ ຖ້າເຮົາໃສ່ເບິດເລີຍກໍບໍ່ພໍດອກ ເຮົາກໍປົນກັນ ເອົາໄວ້ຊ້ອນຖົມເວລາມັນລຸ. ໄປຫາເອົາກໍ ໂອ້ ພີ່ນ້ອງ ເສຍຄືກັນເນາະ ເຮົາກໍເອົາມາຫຼາຍຢ່າງ ກໍໄດ້ເສຍຄ່ານ້ຳມັນຫັ້ນແຫຼະ ໄດ້ເຜົາຖ່ານ ໄຟໂຊລາເຊວຕົວນີ້ຫຸງເອງ ຄ່ຳມາກໍຫຸງ. ແມ່ນ ທົນໄດ໋ ເທິງຫຸງເທິງທົນ. ຕົວນີ້ນະ ຕັ້ງແຕ່ປຸກເຮືອນຫຼັງກະຕູບນ້ອຍໆ ກະຕ໊ອບຫຼັງນີ້ແຫຼະ ຍັງບໍ່ທັນຕໍ່ອອກຫັ້ນນະ ແລ້ວບັດນີ້ກໍຍັງມາຮອດຕອນນີ້ເລີຍ ຄືຊິແພງເຮົາວ່າ. ຍັງທົນເນາະ ຖືກໂຕທົນ ເພາະວ່າເຫັນໃຜຊື້ໃຊ້ກໍບໍ່ຄ່ອຍມີແບບນີ້ ມັນແພງ ມັນເປັນໂຕຕິດເສົາ. ເອີ ແບບເຫັນອັນດິນຈັດສັນກໍມີເນາະ. ແມ່ນ ແບບດຽວກັນກັບດິນຈັດສັນ. ດຽວເອົານ້ຳມານີ້ກ່ອນ. ມັນກະຖືກໂຕດີວ່າແລ້ວກໍໄດ້ ມັນກະມີໂຕດີໂຕບໍ່ດີ ເປັນໄຜ່ໄດ໋. ໂອ້ ຖ້າແບບເຕົາແບບເຮົາເອົາຂີ້ເລື່ອຍເກົ່າຈູດນະ ແນມເຂົ້າໄປແບບນີ້ນະ ຊິບໍ່ຢາກເຫັນຢູ່ໃນ ແຕ່ອັນນີ້ມັນໄໝ້ອອກມາຈົນຮອດນອກ ເພາະວ່າມັນເປັນຂີ້ເລື່ອຍເບິດເລີຍ ຂີ້ເລື່ອຍໃໝ່. ມາຕີນໄປເອົາ ດຽວຫົດບໍ່ທໍ່ກັນຊິລຸ ທາງນີ້ຍັງບໍ່ໄດ້ຫົດເດ້. ພະຍາຍາມຫົດທາງບ່ອນເຮົາມັນໄໝ້ພີ້ແຫຼະ ທາງເຮົາຈູດໄປໃໝ່ຫຼາຍໆ ທາງພຸ້ນມັນກະບໍ່ທັນໄປດອກ ຄວັນມີຊື່ໆ. ແມ່ນ ໄຟນະທັນໄດ້ໄປຮອດ ໄຟມັນຍັງບໍ່ແຮງ ເຮົາກໍບໍ່ຫົດ. ໄຟມັນຊິມີແຕ່ທາງນີ້ແຫຼະ. ແມ່ນ ທາງນັ້ນນະມັນເປັນແບບວ່າອາຍຄວັນໄປຊື່ໆ ເຮັດໃຫ້ແບບໄມ້ເປັນຖ່ານວ່າແລ້ວກະມັນອູດໄປ ຕົບມັນເຈັບໆ. ຕັ້ງມຸງໄວ້ ຍັງບໍ່ທັນໄດ້ລົງ. ບາງທີເຮົາລຸກຂຶ້ນມາຢູ່ກາງຄືນ ຕອນທີ່ແຈ້ງ ບັດສາຍມາຕອນແຈ້ງຈັກໜ້ອຍ ສະຫຼັວມາກະລຸອີກກະມີ. ທ່ຽວລຸກຢູ່ ແຕ່ວ່າມັນຫາກລຸ ມັນໄຟແຮງ. ຍັງຢູ່ ປົກໄວ້ ເອົາໄວ້ຖົມເທື່ອໜ້າ. ເຮົາເຮັດໄປດົນໆ ມັນກໍເບິດແຫຼະ ອັນນີ້ ມັນບໍ່ໄດ້ຫຼາຍໃດ໋ ເວລາເຮົາຈູດໄປມັນກໍເປັນນ້ອຍລົງລະ ຂີ້ ມັນໄໝ້ເບິດລະເດ້. ແມ່ນ. ຄິດເຫັນພີ່ນ້ອງ ຄິດເຫັນວ່າ ໂອ້ ຖ່າຍເກັ່ງ ແບບບໍ່ໄດ້ອອກມາແຕ່ວຽກແບບແຕ່ເກົ່າຫັ້ນນະ. ອັນຄືຊິຄິດນຳເລື່ອງນ້ຳມັນຫຼາຍຫັ້ນນະ ແຕ່ວ່າຍັງໄຄແບບວ່າເພິ່ນກະບໍ່ໄດ້ເຮັດແລ້ວ ຄິດເພາະວ່າແບບມັນກະຍາກເນາະ ບາງທີເຮົາໄປບໍ່ທັນ ຫຼືວ່າບໍ່ຖືກໂມງນີ້ກະບໍ່ມີ. ແມ່ນ. ເຮົາພັດໄປເຮັດວຽກນຳເພິ່ນເນາະ ຖ້າໄປຊ້າ ຫຼືວ່າໄປບໍ່ຕົງໂມງ ເພິ່ນກະຕັດເງິນເດ້ພີ່ນ້ອງ. ແມ່ນ ໄປນີ້ເພື່ອໄດ້ນ້ຳມັນລາງເທື່ອ ກະຄິດໃຫ້ເຮັດ ບາງເວລາເຮົາກາຍໄປກະເຫັນຢູ່ໄດ໋ ເພິ່ນແລ່ນລົດກັບໄປກັບມາຫານ້ຳມັນ ເພິ່ນເຮັດວຽກກະໄດ້ ຖືກບ່ອນມັນຢ້ານມັນບໍ່ທັນ. ຫຼາຍໄດ໋ພີ່ນ້ອງ ວຽກນະ ເຮົາກະເຄີຍເຮັດເນາະ ແຕ່ວ່າມັນບໍ່ແມ່ນໂຮງງານ ແຕ່ວ່າເປັນແບບເຮັດວຽກທົ່ວໄປຫັ້ນນະ ກະຄືກັນ ກະຄືເຮົາເຮັດແບບວ່າບໍ່ຢາກອັນນັ້ນປານໃດນີ້ ເພິ່ນກະເລື່ອງເງິນກະຊິຫຼຸດລົງ ແຕ່ບາງທີເພິ່ນກະຊິບໍ່ເວົ້າຫັ້ນນະ. ຄືກັນ. ແມ່ນ. ໃສກະຄືກັນ. ຄືອັນນີ້ກະຄອຍຊ່ອຍກັນເຮັດຫັ້ນແຫຼະພີ່ນ້ອງ ເວົ້າແລ້ວກະ ຊ່ວງເຮົາເຮັດຖ່ານກະ ໂອ້ ຫຼາຍຢ່າງ ຕອນແລກເນາະພີ່ນ້ອງ FC ເພິ່ນກະວ່າ ຕອນນັ້ນນະພີ່ນ້ອງ ແຕ່ວ່າເຮົາຫາກິນເນາະ ໃນຄອບຄົວເຮົານະ ມັນກະພໍຢູ່ດອກ ແບບຄ່າກິນຫັ້ນນະ ແຕ່ວ່າຕອນນັ້ນກະແບບ ເພື່ອຊິຈັດງານແຕ່ງອີ່ຫຍັງເນາະ ແມ່ນ ມັນໃຊ້ເງິນຫຼາຍຢ່າງພີ່ນ້ອງ ເພາະວ່າທາງອ້າຍເກັ່ງເພິ່ນກະຢູ່ບ້ານ ເຮົາພັດບໍ່ໄດ້ຄ່ອຍເຮັດວຽກແນວອື່ນ ມີແຕ່ເຮັດວຽກນຳພໍ່ນຳແມ່ເນາະ. ແມ່ນ ມາພີ້ກະເວລາມາຢູ່ນຳກັນ ຫຼັງຈາກທີ່ອອກມາເຮັດ ແມ່ນ ຈາກມາແຕ່ເຮັດວຽກກະມາຫານຳກັນຄືແນວນີ້ແຫຼະ ມາແຕ່ກີ້ກໍຊິໄປເຮັດວຽກໄປເລີຍນະ ເພາະວ່າມັນແບບບໍ່ມີເງິນ ມາແລ້ວກະໄດ້. ແມ່ນ ເພິ່ນກະແບບວ່າມາຢູ່ນຳອັນເອື້ອຍເນາະ ມາຢູ່ນຳເອື້ອຍ ມາຢູ່ນຳເອື້ອຍແລ້ວເຮົາຊິຢູ່ແບບບໍ່ໄດ້ເຮັດຫຍັງເລີຍນະ ບໍ່ໄດ້. ແມ່ນ ຊິຫາກິນຫາຢູ່ກະຍັງບໍ່ຮູ້ເລີຍວ່າທາງໃດມີ ກະຕ້ອງຊ່ອຍກັນ ຄືທາງອັນປ້າແຫຼມເພິ່ນກະຫາເຊົ້າກິນຄ່ຳເນາະ ແມ່ນ ຢູ່ໃນເມືອງພີ່ນ້ອງ ກະຄືບໍ່ຄືບ້ານນອກເຮົາໄດ໋ ວ່າແບບຫາຢູ່ຫາກິນກະມີຕະຫຼອດຫັ້ນນະ ທາງພີ້ນະມັນກະບໍ່ມີ ກະເລີຍວ່າຕັດສິນໃຈເຮັດວຽກ ເພິ່ນກະຕອນນັ້ນ ແມ່ນ ພໍດີທາງອັນນ້າບ່າວເພິ່ນ ນ້າບ່າວເຈົ້າເນາະ ທາງລຸງຂາວເພິ່ນຕິດຕໍ່ໃຫ້ໂຮງງານ ກະເລີຍໄດ້ເຂົ້າໄປເຮັດ ທາງ FC ເພິ່ນວ່າ ທາງພີ່ອ້າຍ ພີ່ອ້າຍເຈົ້າເນາະ ພີ່ອ້າຍ ແມ່ນແຫຼະ ຂ້ອຍເປັນນ້າບ່າວ. ເພິ່ນວ່າ ໂອ້ ມັນໄດ້ອັນ ໄດ້ກັບເຮົາແລ້ວກະບໍ່ເຮັດວຽກເນາະ ປະມານນີ້ແຫຼະ ເຮົາກະຄິດ ພາກັນຄິດຫັ້ນນະພີ່ນ້ອງ ເພາະວ່າຄອບຄົວເຮົາກະຄ່າໃຊ້ຈ່າຍຫຼາຍເນາະ ກະເລີຍຄິດວ່າອອກມາເຮັດນຳກັນກະຄືຊິໂອເຄກວ່າ ມາໄລ່ໃສ່ແລ້ວມັນກະທໍ່ກັນ. ເພາະວ່າຖ້າຊິເຂົ້າໄປເຮັດພັດ ມັນກະຍາກຄ່ານ້ຳມູກນ້ຳມັນເນາະ ຖ້າເຮົາຊິຫາ ແມ່ນ ຜູ້ດຽວທາງພີ້ ໃຫ້ເຈົ້າໄປໃສ່ນ້ຳມັນພັດ ຈັກຊິໄປນຳໃຜຫັ້ນນະ ຫາກະຫາບໍ່ໄດ້ແຫຼະ ໄປຜູ້ດຽວ. ແຕ່ເກົ່າພັດເຮົາໂສດພີ່ນ້ອງ ມັນກະຊິບໍ່ຄືມີຄອບຄົວເດ້ເນາະ ວ່າຊິໄປນຳໃຜກະໄດ້ ແຕ່ວ່າອັນນີ້ເຮົາຕ້ອງຄິດເຫັນວ່າ ເຮົາຕ້ອງຫາແບບກຸ້ມຄອບຄົວຫັ້ນນະເນາະ ແມ່ນ ມີນ້ຳມູກນ້ຳມັນໃຫ້ໄປເຮັດວຽກ ພັດບໍ່ຮູ້ຊິໄປກັບໃຜຫັ້ນນະ ກະເລີຍວ່າ ເຂົ້າໃຈກັນ ແລ້ວກະປຶກສາກັນວ່າ ອອກມາກະໄດ້ ຖ້າວ່າ ເພາະວ່າຊ່ວງນັ້ນນະ ມັນພໍດີມັນຖືກກັບເພິ່ນຍຸບເນາະ. ມັນເປັນແບບວ່າບໍລິສັດນັ້ນ ມັນຊິເປັນພະແນກພະແນກ ແລະ ພະແນກບ່ອນບ່າວເກັ່ງຢູ່ນະ ເພິ່ນຍຸບພໍດີ. ກະເລີຍວ່າປຶກສາກັນແລ້ວກະອອກມາພີ່ນ້ອງ. ແມ່ນ. ກະເຫັນມາເຮັດຖ່ານນີ້ແຫຼະ. ໄປຢູ່ຫັ້ນກະ 6-7 ເດືອນພຸ້ນແຫຼະ. ແມ່ນ 6-7 ເດືອນເນາະ. 7 ເດືອນ. 7 ເດືອນ. ຖ້າເຮົາບໍ່ເຮັດຕອນນັ້ນ ຖ້າຕ້ອງໄດ້ຈັດງານແຕ່ງຫັ້ນນະພີ່ນ້ອງ ມັນກະໃຊ້ຈ່າຍຫຼາຍຢ່າງເນາະ. ແມ່ນ. ຖ້າເຮົາຊິແບບວ່າໄປຖ້າແບບໃຫ້ເພິ່ນຊ່ອຍກະບໍ່ໄດ້ ກະເລີຍວ່າພາກັນເຮັດຫຼາຍໆຢ່າງພີ່ນ້ອງ. ແຕ່ເກົ່າກະ ໂອ້ຍ ເພື່ອຊິມາຮອດຕອນນີ້ ຄ່າໃຊ້ຈ່າຍກະ ໂອ້ ຫຼາຍຢ່າງ ພາກັນເຮັດ ກະບໍ່ໄດ້ຄິດຫຼາຍເດ້ພີ່ນ້ອງເນາະ ນ້ຳມັນກະ ເພາະວ່າເຮົາຢູ່ພີ້ ຢູ່ປ່າ ຖ້າບໍ່ມີນ້ຳມັນ ພໍຍ່າງໄປກະຍ່າງເນາະ ຢູ່ປ່າ. ຖ້າມັນວ່າຕໍ່ໄປຫັ້ນນະພີ່ນ້ອງ ຄິດວ່າຖ້າບໍ່ມີນ້ຳມັນອີ່ຫຼີກະ ແມ່ນ ຈອດໄວ້ ແລ້ວກະພາກັນຍ່າງໄປ. ບໍ່ຍ່າງກະຂີ່ລົດຖີບ. ລົດຖີບມີແຕ່ຍັງບໍ່ທັນແປງພີ່ນ້ອງ. ແປງບໍ່ຍາກດອກລົດຖີບ. ຕີນແວບຊື່ໆ ຕີນຮົ່ວ. ມັນກະຊິໄດ້ໃສ່ນ້ຳມົກນ້ຳມັນຄືເກົ່າແຫຼະ ແບບວ່ານ້ຳມັນໂສ້ນ້ຳມັນຫຍັງແປງໃໝ່ເບິດ. ອັນເພິ່ນຊື້ໃຫ້ຕັ້ງແຕ່ເຮົາຢູ່ເຕົາຖ່ານພຸ້ນນະ. ບໍ່ທັນເອົາອອກມາລອງເລີຍ. ໃຜກະຖາມຊື້ພີ່ນ້ອງ ແຕ່ສຳລັບເຮົານະບໍ່ຂາຍ ເພາະວ່າເພິ່ນຊື້ໃຫ້ເຮົາແລ້ວກະບໍ່ຢາກຂາຍ. ແມ່ນ. ໃຜກະຖາມຊື້ວ່າຂາຍບໍ່ ຂາຍບໍ່ ກະບໍ່ຢາກຂາຍ ເພາະວ່າມັນເປັນສິ່ງທີ່ເພິ່ນຊື້ໃຫ້ຫັ້ນນະ. ແມ່ນ ເປັນນ້ຳໃຈຂອງເພິ່ນ. ແມ່ນ ເຮົາກະຄິດເຫັນວ່າ ເອົາໄວ້ໃຊ້ຍາມຈຳເປັນເນາະ. ກະເວລາຄືແບບນີ້ແຫຼະພີ່ນ້ອງ ຍາມຈຳເປັນກະບໍ່ມີນ້ຳມັນ ເຮົາແປງໜ້ອຍໜຶ່ງກະໄດ້ຂີ່ ເຮົາເອົາເງິນທີ່ເຮົາມີໄປແປງ. ແມ່ນ ມັນວ່າບໍ່ໄດ້ເນາະ. ແມ່ນ. ມັນມີໄປເບິດ ມັນຫຍັງກະໄດ້. ມັນກະສຳຄັນໄດ໋ພີ່ນ້ອງ ຍັງມີລົດຖີບກະຍັງວ່າຖີບໄດ້ ຂີ່ໄປກະໄດ້. ລົດຈັກນີ້ພໍແຮງແລ້ວ ບໍ່ມີນ້ຳມັນ. ກ ກະບໍ່ຢາກໃຫ້ມັນເປັນແນວນັ້ນດອກ ແຕ່ວ່າກະເວົ້າເຜື່ອໄວ້ໃນອະນາຄົດເນາະ ມັນເປັນໄປໄດ້ເບິດ ມັນຫຍັງກະໄດ້ ພາກໜ້າພີ່ນ້ອງ ອະນາຄົດເຮົາແນມບໍ່ເຫັນ ປັດຈຸບັນດີທີ່ສຸດ. ບ້ານເມືອງມັນກະບໍ່ຄືເກົ່າ. ແມ່ນ. ມັນຄວາມກະເພີ້ໄປເບິດ. ມັນກະປ່ຽນແປງໄປທຸກມື້ຫັ້ນແຫຼະ. ແມ່ນ ເວົ້າເຜື່ອໄວ້. ແມ່ນ ກະບໍ່ແມ່ນວ່າ ໂອ້ ບໍ່ຢາກໃຫ້ມີ ໂອ້ ແຮງພີ່ນ້ອງ ເພື່ອໝູ່ເຮັດວຽກ. ແຕ່ບາງທີຄວາມເປັນຈິງມັນອາດຈະຈະເລີນກວ່າຫັ້ນກະມີ ພັດທະນາກວ່າຫັ້ນ. ຕໍ່ໜ້າໄປກະຈະເລີນໃນບ້ານເຮົານະ. ຫົນທາງກະ ໂອ້ ຊິເຮັດຄອນກຣີດເບິດແຫຼະ. ຕົບໄວ້ແໜ້ນໆ ກາງຄືນເຮົາລຸກມາເບິ່ງມັນຈັ່ງບໍ່ໄດ້ຊ້ອນໃສ່ຫຼາຍ. ແມ່ນ. ຊັ້ນແຫຼະ ມັນບາງ ມັນລຸ ຊິໄດ້ຊ້ອນໃສ່ຫັ້ນແຫຼະ. ຖ້າມັນລຸກະລຸບໍ່ແຮງ. ກະຊິໄດ້ເຮັດພີ່ນ້ອງ ເພາະວ່າເຮົາກະຫາກະເລີ່ມແບບເຕົາທີສອງເນາະ. ແມ່ນ. ຫຼາຍຢ່າງເພື່ອຫານັ້ນຫານີ້ມາໃສ່ ມັນກະເລີຍຊ້າແດ່ພີ່ນ້ອງ. ກະຢາກຟ້າວເຮັດຢູ່ດອກ ພໍໄດ້ມີເງິນໃສ່ນ້ຳມົງນ້ຳມັນ ຫຼາຍຢ່າງໄປຫັ້ນໄປນີ້ ຖ້າບໍ່ຫາກິນເລີຍພັດມັນກະບໍ່ມີເນາະ. ເລີຍວ່າຫາກິນນຳ ແລ້ວກະເຮັດວຽກນຳ. ໃສ່ແປ້ນໃສ່ຫຍັງຂັດໄວ້ມັນສູງ. ແມ່ນ ນີ້ ອັນນີ້ເຮົາກະຫົດຢູ່ ມັນກະປຽກຢູ່ເດ້. ມັນປຽກທາງໃນເນາະ. ແມ່ນ. ເບິ່ງ ທາງໃນເດ້ພີ່ນ້ອງ ມັນຊິປຽກເດ້. ທາງໃນຊິປຽກ ປຽກ ແຕ່ວ່າຖືກຄວາມຮ້ອນຈົນນັ້ນມັນກະແຫ້ງ ກະໄໝ້ອອກມາຄືເກົ່າ. ເຮົາຕ້ອງໄດ້ຫົດຕະຫຼອດ. ໄດ້ແລ້ວ ບັດນີ້ກະມີແຕ່ກາງຄືນມັນລຸມັນຫຍັງ ເຮົາກະລຸກມາເຜົາມາເບິ່ງນີ້ເນາະ ເຮັດຖ່ານກະ ຄວາມສະບາຍຢ່າງໜຶ່ງກະຄືວຽກເຮົາເອງ ວຽກຜູ້ເຈົ້າ. ກາງຄືນນະພີ່ນ້ອງ ຖ້າໄປເຮັດທາງອື່ນແບບ ໂອ້ຍ ຫຍັງນີ້ ໂອ້ຍ ຊິມາລັກນອນບໍ່ໄດ້ເດ້. ບໍ່ໄດ້ ເພິ່ນໃຫ້ແຕ່ເວລາໜ້ອຍໜຶ່ງ. ແຕ່ເກົ່າໄປເຮັດນຳເພິ່ນນະພີ່ນ້ອງ 12 ໂມງ ບ່າຍໂມງ ຖ້າເປັນຊ່ວງທີ່ວ່າເພິ່ນສັ່ງເຄື່ອງຫຼາຍຫັ້ນນະ ກະບໍ່ໄດ້ນອນ ນັ່ງເຫງົານອນຢູ່ກະນອນບໍ່ໄດ້. ນອນນະ ເຮັດວຽກ. ແມ່ນ ເມື່ອຍ ແບບເຮົາບໍ່ໄດ້ນອນ ມັນເນາະ ສະສົມຫຼາຍມື້ວ່າແລ້ວກະໄດ້. ອັນນີ້ກະເຖິງຊິເປື້ອນ ເຖິງຊິດຳກະບໍ່ເປັນຫຍັງພີ່ນ້ອງ. ມັນສະບາຍໃຈແລ້ວກະພໍ. ເຮັດ ແລ້ວແຫຼະພີ່ນ້ອງ ບາດນີ້ຫົດປະໄວ້ແຕ່ທາງນັ້ນເຄິ່ງໜຶ່ງ ເຮົາຊິຫົດເບິດກະບໍ່ໄຫວນ້ຳເດ້ພີ່ນ້ອງ ຫົດແຕ່ທາງມັນໄໝ້. ຖ້າວ່າມີນ້ຳນະ ຫົດບາດດຽວເບິດເລີຍ ຈັ່ງສຳບາຍເນາະ ເວລາເຜົາ. ໄດ້ນີ້ ຖ້າມີນ້ຳນະ ສີດນ້ຳໃສ່ເລີຍ. ແລ້ວລະ ຖົມແລ້ວລະພີ່ນ້ອງ ມີແຕ່ພາກັນໄປຫາຢູ່ຫາກິນ ເອົາສ່ວນໄວ້ ຫາອາບນ້ຳຫາຫຍັງກ່ອນບາດນີ້ ພໍໄປຫາຢູ່ຫາກິນກະໄປທາງເທື່ອ ຖ້າມີໂອກາດໄປ. ໂດຍ ສຳລັບຄລິບນີ້ ບ່າວເກັ່ງກະຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ມາຖ່າຍຄລິບຢູ່ທາງເຮືອນມື້ນີ້ ດົນໆຈັ່ງໄດ້ມາຖ່າຍທາງເຮືອນກະໄດ້. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ໂດຍ ສະບາຍດີ.